ສຳບາຍດີເດີພໍ່ແມ່ພີ່ນ້ອງ, ພົບພໍ້ຂ້ອຍແລະເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສະລານເນາະ. ມື້ນີ້ຊິແກງໜໍ່ໄມ້ເນາະ, ພໍດີໜໍ່ໄມ້ເຮົາຕົ້ມໄວ້ຕັ້ງແຕ່ວັນອາທິດພຸ້ນເນາະ, ແຕ່ວ່າມັນຍັງບໍ່ຈືດ ກໍເລີຍມາຕົ້ມໃໝ່ ແລ້ວຄ່ອຍແກງເນາະ. ອັນນີ້ແໜງໜໍ່ໄມ້ນ້ອຍໆ ນີ້ ເຮົາຫາແຕ່ວັນອາທິດ. ແລ້ວກະມີໜໍ່ໄມ້ຖົງທີ່ເຫຼືອຈາກຕຳມັນບັກຫຸ່ງມື້ວັນອາທິດເນາະ, ເຮົາກະຊິທຳການຈີກ ນີ້ ເຮົາຈີກເປັນເສັ້ນເປັນເສັ້ນ ແລ້ວກະເອົາມາຕົ້ມລວມເນາະ. ອັນນີ້ຕົ້ມໜໍ່ໄມ້ນີ້ໄປກ່ອນເນາະ. ສ່ວນອັນນີ້ຊິເປັນກະດູກໝູອ່ອນເນາະ, ເຮົາຕົ້ມພ້ອມກັນກັບໜໍ່ໄມ້ ເພາະວ່າເວລາໄປແກງມັນຊິໄດ້ສຸກ ເປື່ອຍງ່າຍເດ້, ຕົ້ມໄປເລີຍ. ອັນນີ້ເຄື່ອງແກງໜໍ່ໄມ້ເນາະ, ຊິມີເຫັດຫູໜູ ແລ້ວກະຜັກຂະແຍງ ຜັກຂະແຍງ. ອັນນີ້ບວບອ່ອນເນາະ, ນີ້ແກງໃສ່ບວບພ້ອມ. ແລ້ວກະແຊ່ໄວ້ກ່ອນ ແຊ່ນ້ຳເກືອໄວ້ເນາະ ແລ້ວຄ່ອຍມາລ້າງ ລ້າງສານພິດ ແຊ່ນ້ຳເກືອໄວ້. ເຮົາຊິມາຈີກໜໍ່ໄມ້ອັນທີ່ເຫຼືອຈາກອັນຕຳບັກຫຸ່ງເນາະ, ວ່າໜໍ່ໄມ້ຖົງໜຶ່ງບັກຫຼາຍໜຶ່ງ ເຫັດເນາະ ຖົງໃຫຍ່, ເຮົາກໍມາສີກເປັນຕອນໆແບບຊີ້ ຊິໄປຕົ້ມລວມກັນກັບໜໍ່ໄມ້ສົດ. ອັນນີ້ເປັນໜໍ່ໄມ້ຖົງເນາະ, ຕົ້ມໃນໝໍ້ເປັນໜໍ່ໄມ້ສົດ. ແຕ່ອັນນີ້ມັນຈືດແລ້ວ ເຂົາຕົ້ມຄ່ອນຂ້າງຈືດ ກໍເລີຍບໍ່ໄດ້ຕົ້ມລວມພ້ອມກັນເນາະ. ມາສີກເປັນຕອນໆຊີ້ ເປັນເສັ້ນໆ. ຖ້າບໍ່ຢາກຈີກກໍເອົາໄປຊອຍໄດ້ເນາະ. ສີກໄປຊີ້ ເວລາໄປແກງມັນແຊບກວ່າ ເຂົ້າເນື້ອເຂົ້າໜັງດີ. ນີ້ໜໍ່ໄມ້ເຮົາຈີກແລ້ວ ເຮົາກໍຊິໃສ່ໝໍ້ຕົ້ມພ້ອມກັນກັບໜໍ່ໄມ້ສົດເລີຍ. ເບິ່ງແລ້ວຊິປ່ຽນໝໍ້ຕອນແກງນີ້, ຕອນແລກຄິດວ່າໜ້ອຍດຽວເນາະ, ເອົາໃສ່ໜໍ່ໄມ້ໂຕນີ້ລົງໄປເຕັມໝໍ້. ດຽວຊິປ່ຽນໝໍ້ກາງເອົາ ຕົ້ມສຸກກ່ອນ. ເຮົາຊິມາຕຳເຂົ້າເບືອເນາະ, ອັນນີ້ເຂົ້າເບືອ ອັນນີ້ພິກກັບອັນຫອມແດງເນາະ, ພິກແຫ້ງກັບພິກສົດ ແລ້ວກໍຕຳລວມກັນ. ເຄື່ອງແກງໜໍ່ໄມ້ກໍບໍ່ໄດ້ຫຼາຍດອກ, ໃສ່ຢ່າງເລັກນ້ອຍ. ພິກກະຫຼ່ຽງມັນເປັນບັກພິກອ່ອນເນາະ, ກໍເລີຍເອົາບັກພິກຫາວໃສ່ເພີ່ມ ຢ້ານມັນບໍ່ເຜັດ. ແກງໜໍ່ໄມ້ຕ້ອງເຜັດໆໜ້ອຍ ມັນຈຶ່ງແຊບ. ປ່ຽນໝໍ້ມາໃໝ່ນະ ເພາະວ່າໝໍ້ນີ້ມັນເຕັມ. ໃສ່ເຂົ້າເບືອລົງໄປ. ອັນນີ້ນ້ຳຢານາງເນາະ, ເຮົາເອົາໄປປັ່ນຮຽບຮ້ອຍ. ໝໍ້ເລີ່ມຮ້ອນຈັກໜ້ອຍແລ້ວເນາະ, ຊິມາປຸງເລີຍ. ໃສ່ແປ້ງນົວລົງໄປ 3 ຊ້ອນ. ຕາມດ້ວຍເກືອ ໃສ່ໄປໜ້ອຍໜຶ່ງເນາະ. ດຽວເຮົາໃສ່ປາແດກມັນຊິເຄັມ. ໃສ່ເຫັດຫູໜູລົງໄປເລີຍ. ໝໍ້ໜໍ່ໄມ້ເຮົາເລີ່ມພົດແລ້ວເນາະ ເຮົາກໍຊິເອົານ້ຳປາແດກລົງ ປາແດກສົດຂອງເຮົາ ນີ້ເປັນຕອນໆເລີຍ. ໃສ່ປາແດກສົດນີ້ແຊບໆ ເວລາແກງໜໍ່ໄມ້. ນີ້ໃສ່ໄປເລີຍສອງຕອນ ຕາມດ້ວຍນ້ຳ. ນ້ຳໄປສີ່ຊ້ອນພໍ. ເຮົາກໍຊິຄົນໃຫ້ປາແດກມັນນັ້ນເປື່ອຍເນາະ. ປາແດກນີ້ມັນໂຕແໜ້ນໆ ເປື່ອຍຍາກ. ດຽວຊິປິດຝາໄວ້ກ່ອນ ໃຫ້ນ້ຳມັນຮ້ອນ. ປາແດກເຮົາລະລາຍເບິດແລ້ວເນາະ ເຮົາຊິເອົາບວບລົງບາດນີ້. ມັນຮ້ອນ. ຄົນແຮງໂພດ. ຄົນໝາກບວບໝົດເຂົ້າກັນນະ ຫອມໆ ໂຕນີ້ຫອມແຮງ. ນີ້ແກງໜໍ່ໄມ້ແບບຂຸ້ນໆ ແໜງໜໍ່ໄມ້ໜ້ອຍໆ ແຊບໆ ເວລາແກງ. ນີ້ ໝູເຮົາກໍເປື່ອຍເນາະ ກະດູກໝູອ່ອນ ເຮົາໃສ່ບໍ່ໄດ້ຫຼາຍ ໃສ່ເອົານ້ຳນົວຊື່ໆ. ນີ້ເປັນຕາແຊບບໍ່? ໂຕນີ້ຫອມແຮງ ຫອມປາແດກ. ດຽວຊິມເບິ່ງກ່ອນເນາະ ວ່າພໍດີຍັງ ບໍ່ພໍດີເຮົາກໍເພີ່ມໄດ້. ຮ້ອນ. ແຊບແລ້ວ. ລືມເຕີມນ້ຳຕານນິດໜຶ່ງ ແກ້ຮ້ອນໃນ ມັນຈະໄດ້ບໍ່ເຜັດໂດດເກີນ. ໃສ່ນ້ຳຕານຊ້ອນເຄິ່ງ ໜ້ອຍໜຶ່ງ. ເຮົາເຕີມນ້ຳຕານລົງໄປແລ້ວກໍພໍດີເນາະ ແບບບໍ່ເຄັມໂດດ ແລ້ວກໍບໍ່ເຜັດໂດດຫັ້ນນະ ແບບກົມກ່ອມດີ. ແລ້ວແຕ່ມັກເດີ ຖ້າບໍ່ມັກກໍບໍ່ຕ້ອງໃສ່ກໍໄດ້ນ້ຳຕານ ແຕ່ຂ້ອຍມັກແບບມີລົດຊາດ. ນີ້ ສຸດທ້າຍເຮົາກໍໃສ່ຜັກຂະແຍງ. ມີຜັກຂະແຍງນາແຮງແຊບ. ອັນນີ້ເປັນຜັກຂະແຍງແບບຂາຍທົ່ວໄປເດ້. ບໍ່ມີຜັກມະແງະເນາະ ຜັກມະແງະຫາຍາກແຖວນີ້. ຜັກຂະແຍງນີ້ ໂອ້ຍ ກວ່າຊິເຈີກໍຍາກ ມີຢູ່ຮ້ານດຽວ ຖ້າຮ້ານນັ້ນບໍ່ມີກໍຄືບໍ່ມີ. ແລ້ວແລ້ວເນາະ ແກງໜໍ່ໄມ້ເຮົາ ຫອມໆ ໂຕນີ້ ຫອມເປັນຕາແຊບແຮງ. ໜ້າຕາ ໝາກບວບເຮົາກໍສຸກແລ້ວເນາະ ເຮົາຊິປິດແກັສແລ້ວ. ຖ້າໄວ້ດົນໂດນນີ້ຢ້ານມັນເປື່ອຍໂພດເນາະ ກິນບໍ່ແຊບ. ນີ້ປິດແກັສລຽບຮ້ອຍ ໃສ່ຜັກຂະແຍງແລ້ວກໍປິດໂລດ. ວ້າວ ໜ້າກິນຂະໜາດ. ມື້ນີ້ໜໍ່ໄມ້ຫຼາຍເນາະ ວ່າມີໜໍ່ໄມ້ຖົງກັບໜໍ່ໄມ້ອັນສົດນຳ. ຊິມເບິ່ງອີກຮອບເນາະ. ແຊບ ຊຸດນີ້ແຊບແຮງ ຫອມປາແດກ. ມາເດີທຸກຄົນ ກິນເຂົ້ານຳກັນແຊບໆ. ເຂົ້າເຊົ້າມື້ນີ້ແຊບແທ້ແນ່ນອນ. ແກງໜໍ່ໄມ້ ໃສ່ບວບຫອມ ໃສ່ເຫັດຫູໜູ ກະດູກໝູອ່ອນ ຖືວ່າສຸດຍອດແລ້ວລະ. ຈ້ຳເຂົ້າໜຽວຮ້ອນໆ ແຊບແນ່ນອນ. ລຽບຮ້ອຍ ແກງໜໍ່ໄມ້ເຮົາ ເບິ່ງໃກ້ໆ.